ກໍລະນີເນາະ ເຊິ່ງວ່າຈະມີສອງກໍລະນີ ກໍຄືໃນກໍລະນີສວດ ແລະ ຮຽນຮູ້ ເຊິ່ງວ່າເຮົາຈະແກ້ໃນກໍລະນີທີ່ສວດກ່ອນ ເຊິ່ງໃນການແກ້ກໍລະນີສວດ ເຮົາຕ້ອງມີຂໍ້ມູນຈາກການຮຽນການສອນເນາະ ເຊິ່ງວ່າເຮົາຈະໄປເລີ່ມຕົ້ນກັນເລີຍ. ອັນຫຍັງກໍສັນຍະລັກຂອງມັນເລີຍ Y Y ຕົວ Y ແມ່ນຄ່າເທົ່າກັບ 4 ຊັງຕີແມັດຕາມທີ່ຖາມ. ແບບນີ້ ເພິ່ນເວົ້າວ່າ ວາງໄວ້ໜ້າເລດ້ວຍໄລຍະ 30 ຊັງຕີແມັດ ກໍຄືວາງວັດຖຸຕາມໜ້າເລນ ເຊິ່ງໃຊ້ສັນຍະລັກດ້ວຍຕົວ S ກໍຄື 30 ຊັງຕີແມັດ. ບາດນີ້ເພິ່ນບອກວ່າ ເລນມີໄລຍະສູງ 10 ຊັງຕີແມັດ ເຊິ່ງວ່າໄລຍະສູງເປັນສັນຍະລັກດ້ວຍໂຕ F ນ້ອຍ ເທົ່າກັບ 10 ຊັງຕີແມັດ. ບາດນີ້ເພິ່ນບອກຕ້ອງຊອກຫາໄລຍະຮູບຂາເລນ ເຊິ່ງວ່າໄລຍະຮູບຂາເລນເຮົາຈະສັນຍະລັກດ້ວຍໂຕ N ຂີດ ຈະມີເທົ່າໃດ ແລະ ເພິ່ນບອກວ່າໃຫ້ຊອກຫາຂະໜາດຂອງຮູບ ກໍຄື Y. ມາແກ້ກັນເລີຍເນາະ. ເຮົາຈະມາຊອກຫາໄລຍະຮູບຂາເລນກ່ອນ. ຍິ້ມເລີຍບໍ່ຄັບ? ເຊິ່ງວ່າເຮົາຈະມານຳໃຊ້ສູດໂຕນີ້ ກໍຄື 1 ສ່ວນ S ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. ເຮົາຂຽນເລີຍວ່ານຳໃຊ້ສູດ ໂຮງຮຽນສາມັນມິດຕະພາບຄຳມ່ວນທົ່ງວິງ ພາກແສງເລຂາເນາະ. ແກ້ໂດຍທ້າວຄຳສະໄໝ ໄໝ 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 ໄໝ. ເຊິ່ງວ່າເຮົາຕ້ອງການຊອກຫາ S ຂີດ ສະນັ້ນເຮົາຈະມາຖອນສູດຈາກຕົວນີ້ ເຊິ່ງວ່າໃນການຖອນ ເຮົາຈະໄວ້ເບື້ອງ 1 ສ່ວນ S ຂີດໄວ້ເບື້ອງນີ້ ເຊິ່ງວ່າ 1 ສ່ວນ S ຕົວນີ້ເຮົາຈະເປັນຄ່າບວກ ເຮົາຈະຍ້າຍຈາກ 1 ສ່ວນ S ນີ້ມາໄວ້ເບື້ອງນີ້ ມາໄວ້ເບື້ອງຊ້າຍ ຈາກຄ່າບວກຈະກາຍເປັນຄ່າລົບເນາະ. 1 ສ່ວນ S ລົບ 1 ສ່ວນ S 1 ສ່ວນ ອັນນີ້ເຮົາໄດ້ສູດແລ້ວ ເຮົາກໍແທນຄ່າເລີຍ. 1 ສ່ວນ ເຊິ່ງວ່າ S ຂອງເຮົາມີ ເບິ່ງຈາກສິ່ງທີ່ເຮົາຮູ້ເລີຍເນາະ S ຂອງເຮົາແມ່ນ 10 ຊັງຕີແມັດ ເຮົາກໍ 10 ໃສ່ເລີຍ ລົບ 1 ສ່ວນ S ຂອງເຮົາຄື 30 ເຮົາ 30 ໃສ່ ເຮົາ 1 ສ່ວນ S ເຮົາ ບາດນີ້ໃນການແກ້ຕົວນີ້ເນາະ ເຮົາຈະຕ້ອງຂຸດຫົວ ເພື່ອໃຫ້ຄູນຂອງມັນຄືກັນ ແລ້ວເຮົາສາມາດໄລ່ກັນໄດ້ເລີຍ. ເຊິ່ງວ່າໃນຕົວນີ້ຄືຄູນຂອງມັນບໍ່ຄືດຽວ ຕົວນີ້ເປັນ 10 ຕົວນີ້ເປັນ 30 ເຮົາຕ້ອງການຄູນຄືດຽວ ເຮົາກໍຄືເອົາ 3 ມາຄູນໃສ່ຕົວ 10 ນີ້ ເຊິ່ງວ່າຄູນຄືດຽວ ມັນກໍເລີກງ່າຍ ມັນກໍຈະເປັນ ອັນນີ້ ແລ້ວກໍເອົາມາຄູນ 3 ໃຫ້ມັນເປັນ 30 ແລ້ວກໍຫຼັງຈາກຄູນທັງລຸ່ມແລ້ວ ຕົວນີ້ມັນເທິງນຳໃນການຄູນຮ່ວມ ເຊິ່ງວ່າເບື້ອງເຮົາບໍ່ໄດ້ຂຶ້ນຄູນຮ່ວມ ເຮົາກໍຂຽນໄວ້ຄືເກົ່າເລີຍ. ບາດນີ້ເຮົາກໍມາຄູນ ເຮົາກໍມາໄລ່ຕົງນີ້ເລີຍເນາະ ເຊິ່ງວ່າ 1 ຄູນ 3 ກໍອອກ 3 10 ຄູນ 3 ກໍອອກ 30 30 ລົບ 1 ສ່ວນ 30 ກໍຄືເກົ່າ. ບາດນີ້ໃນການລົບເລກສ່ວນ ເມື່ອຄູນຄືກັນແລ້ວ ເຮົາສາມາດເຮັດແບບນີ້ໄດ້ ສາມາດເອົາ 3 ມາລົບກັບ 1 ແລ້ວສ່ວນ 30 ໄດ້ເລີຍ ເພາະວ່າເນື່ອງຈາກວ່າຄູນຂອງມັນຄືດຽວ ເຮົາສາມາດເຮັດແບບນີ້ໄດ້ ມັນກໍຈະເປັນ 1 ສ່ວນ 3 ລົບ 1 ກໍເຫຼືອແຕ່ 2 ສ່ວນ 30 ສ່ວນ 1 1 ສ່ວນ ບາດນີ້ ເນື່ອງຈາກວ່າເຮົາຕ້ອງການຊອກຫາ X ຂີດແລ້ວ ເຮົາຈະມາຖອນ S ກໍຄືໃຊ້ຫຼັກການຄູນໄຂວ້ ກໍຄືເອົາໂຕ 30 ນີ້ໄປຄູນກັບ 1 ແລ້ວເອົາ 2 ມາຄູນກັບ S ທົ່າກັບ 1 ຄູນ 30 ກໍຈະອອກ 30 ເນາະ. ບາດນີ້ເນື່ອງຈາກວ່າສອງກັບ x ນີ້ມັນຄູນກັນຢູ່ ເພາະວ່າບໍ່ມີຫຍັງລະຫວ່າງຄູນເນາະ ເຊິ່ງວ່າຈະຄູນ ເຊິ່ງວ່າຕ້ອງການຊອກຫາ x ຕາລາງ ເຮົາຈະຂຽນເປັນຄືເກົ່າ. ບາດນີ້ເຮົາຈະຍ້າຍຂ້າມຟາກ ຈາກຄູນກາຍເປັນຫານ ຕາມທີ່ເຮົາໄດ້ຮຽນມາ. ເຊິ່ງວ່າຫຼັງຈາກເຮົາອັນນີ້ແລ້ວ ເຮົາຈະມາຫານ 30 ຫານ 2 ກໍຈະໄດ້ 15 ເຊິ່ງວ່າຫົວໜ່ວຍກໍຈະເປັນ 30 ແມັດ. ແລ້ວສຳລັບການຊອກຫາ x ຂີດເນາະ ຕໍ່ໄປເຮົາຈະມາຊອກຫາຂະໜາດຂອງລູກ. ຊັ້ນ ມ.3 ເດີ ຂະໜາດຂອງລູກ ມ.3 2. ເຊິ່ງວ່າໃນການຊອກຫາຂະໜາດຂອງຮູບໃນກໍລະນີໃນສູດ ເຮົາຈະມາໃຊ້ສູດຕົວນີ້ y ຂີດສ່ວນ y ເທົ່າກັບ x ຂີດລົບ f ນ້ອຍສ່ວນ f ໃຫຍ່. ນຳໃຊ້ສູດ y ຂີດສ່ວນ y ເທົ່າກັບ x ຂີດລົບ f ສ່ວນ f. ບາດນີ້ເຮົາຈະມາ ເຊິ່ງໃນການຖອນ ເຮົາຈະຕ້ອງເອົາຕົວນີ້ມາຄູນຕົວນີ້ກ່ອນ ເອົາຕົວນີ້ຄູນຕົວນີ້ ຄູນໄຂວ້ເນາະ ໂດຍ ໃຊ້ຫຼັກການຄູນໄຂວ້ ມັນກໍຈະໄດ້ເປັນ y ຂີດຄູນ f ກໍຈະເປັນ y ຂີດ f ເທົ່າກັບ y ຄູນ x ຂີດກໍຈະເປັນ y x ຂີດລົບ f ເນາະ ກໍຈະເປັນ y ຂີດຄູນລົບ f ກໍຈະເປັນລົບ y f. ບາດນີ້ເຮົາຈະມາຖອນເອົາ y ລະລາ ຖອນເອົາ y ຂີດເນາະ ເນື່ອງຈາກວ່າໂຕ y ຂີດມັນຄູນກັບ f ຢູ່ ເຊິ່ງວ່າເຮົາຈະຍ້າຍ f ນີ້ໄປເປັນຫານ ກໍຈະເປັນ y ຂີດເທົ່າກັບ ເມື່ອນີ້ເຮົາຂຽນເປັນຄືເກົ່າ ກໍຈະເປັນ y x ຂີດລົບ y f ສ່ວນ ເຮົາຍ້າຍຈາກ f ນີ້ ຈາກຄູນກາຍເປັນຫານ ກໍເປັນຕົວນີ້ ແລ້ວເຮົາກໍຈະມາແທນຄ່າເຂົາເລີຍ. ເຊິ່ງວ່າເຮົາແທນຄ່າເນາະ y ຂອງເຮົາຈະມີຄ່າຕາມທີ່ຄື 10 ຊັງຕີແມັດ ເຮົາກໍຂຽນ 10 ຊັງຕີແມັດໃສ່ ຄູນກັບ x ຂີດ ເຊິ່ງວ່າ x ຂີດເຮົາຫາກະຊອກໄດ້ແລ້ວ ກໍຄື 15 ຊັງຕີແມັດ ເຮົາກໍຂຽນ 15 ເລີຍ ລົບ y ກໍຄື 10 ເນາະ ເຊິ່ງວ່າ f ຂອງເຮົາກໍຄື 10 ຊັງຕີແມັດ ຄູນ ສ່ວນ f ຂອງເຮົາມັນມີ 10 ຊັງຕີແມັດ ເຮົາມາໄລ່ເລີຍ f ເທົ່າກັບ 10 ຄູນ 15 ອອກ 150 ລົບ 10 ຄູນ 10 ອອກ 100 ສ່ວນ 10 ຄູນຄືເກົ່າ. ບາດນີ້ເຮົາມາໄລ່ 150 ລົບ 100 ກໍຈະເຫຼືອ 50 ສ່ວນ 10 y ຂີດເທົ່າກັບ 5 ຊັງຕີແມັດ. ບາດນີ້ເຮົາຈະມາຕອບ ແຕ້ມຮູບເບິ່ງດູ. ມື້ນີ້ກໍຄື 10 10 ຂະໜາດຂອງຮູບ. ຊື່ໆໄດ້ ຊື່ໆບ່ອນຈຸດທີ່ມາກໄວ້. ເຮົາຈະສ້າງໂຕຂະໜາດວັດຖຸໄປຫາ ເຊິ່ງວ່າເຮົາຈະຂີດຈາກຈຸດນີ້ມາຜ່ານຈຸດສູນກາງຂອງ ບັນທັດກັບບັນທັດສັ້ນເນາະ. ເຊິ່ງວ່າຈຸດຕັດກັນມັນຈະຢູ່ນີ້. ເຊິ່ງວ່ານີ້ກໍຈະເປັນ S ຂີດ ກໍຄື ຕົວນີ້ເປັນຫຍັງ? ຕົວນີ້ເປັນໜຶ່ງ Y Y ອັນນີ້ກໍຈະເປັນ Y ເຊິ່ງວ່າເຮົາຈະມາເທສກັນວ່າມັນຈະຕົງກັບຈຸດທີ່ເຮົາເປັນບໍ່. ຍັງລົງອີກ ເຊິ່ງວ່າມັນຈະຕົງກັບ 5 ຊັງຕີແມັດພໍດີເລີຍເນາະ. ບາດນີ້ເວລາເຮົາຕອບ ເຮົາກໍຈະຕອບວ່າເປັນຮູບຈິງ. S ເປັນຄ່າ S ແມ່ນເປັນຄ່າບວກ. S ຂີດເດ? ມີຂະໜາດ ໃນບວກວັດຖຸ ເຊິ່ງວ່າເຮົາສາມາດສັງເກດໄດ້ເລີຍ. ອັນນີ້ຄືວັດຖຸຢູ່ ເຊິ່ງວ່າອັນນີ້ເປັນບ່ອນເກີດຂອງມັນ. ເຊິ່ງວ່າບ່ອນຈັບຂອງມັນຈະຕັ້ງຢູ່ຫຼັງເດນ ເພາະວ່າມັນຢູ່ໃນ